ວິເຄາະສະຖານະການ ເພິ່ນວ່າ ເສັ້ນທາງສາຍໄໝ ຫຼືວ່າຂໍ້ລິເລີ່ມວ່າດ້ວຍການພັດທະນາທົ່ວໂລກ ຈະຊ່ວຍຂັບເຄື່ອນການພັດທະນາຂອງໂລກ ແລະ ພັດທະນາ ສປປ ລາວ. ຂ່າວໆນີ້ ວິເຄາະສະຖານະການໄດ້ເປີດເຜີຍໃຫ້ຮູ້ຢ່າງໜ້າສົນໃຈວ່າ ຂໍ້ລິເລີ່ມວ່າດ້ວຍການພັດທະນາທົ່ວໂລກ ຊ່ວຍຂັບເຄື່ອນການພັດທະນາຂອງໂລກ ແລະ ພັດທະນາ ສປປ ລາວ. ຂໍ້ລິເລີ່ມວ່າດ້ວຍການພັດທະນາທົ່ວໂລກ ຫຼືວ່າ Global Development Initiative ແມ່ນໜຶ່ງໃນຈຳນວນຂໍ້ລິເລີ່ມໃຫຍ່ທົ່ວໂລກ ທີ່ທ່ານ ສີຈິ້ນຜິງ ປະທານປະເທດຈີນ ໄດ້ສະເໜີອອກສູ່ຊາວໂລກໃນໄລຍະເວລາພຽງ 3 ປີ, ແຕ່ປີ 2021 ຫາປີ 2023. ຂໍ້ລິເລີ່ມດັ່ງກ່າວໄດ້ຮັບການສະເໜີຢູ່ທີ່ກອງປະຊຸມອະພິປາຍທົ່ວໄປຂອງສະມັດຊາໃຫຍ່ອົງການສະຫະປະຊາຊາດ ຄັ້ງທີ 76 ໃນວັນທີ 21 ກັນຍາ ປີ 2021. ຂໍ້ລິເລີ່ມນີ້ໄດ້ຖືສຳຄັນການພັດທະນາເສດຖະກິດສັງຄົມ ໂດຍຍຶດໝັ້ນໃຫ້ປະຊາຊົນເປັນສູນກາງ, ຍຶດໝັ້ນຜົນປະໂຫຍດຮ່ວມກັນ ແລະ ເປີດກວ້າງບົນພື້ນຖານອະທິປະໄຕຜືນແຜ່ນດິນອັນຄົບຖ້ວນ ແລະ ຕາມເສັ້ນທາງທີ່ປະເທດຕົນເອງເລືອກໄດ້. ຍຶດໝັ້ນການຂັບເຄື່ອນດ້ວຍນະວັດຕະກຳ, ການຄູ່ຮ່ວມກັນຢ່າງກົມກຽວລະຫວ່າງມະນຸດກັບທຳມະຊາດຢ່າງຍືນຍົງ. ເນັ້ນຄວາມຕ້ອງການການພັດທະນາຂອງປະເທດກຳລັງພັດທະນາ ແລະ ອື່ນໆ ເພື່ອເຮັດໃຫ້ປະຊາຊົນມີຊີວິດການເປັນຢູ່ນັບມື້ນັບດີຂຶ້ນ, ເພາະທຸກປະເທດໃນທົ່ວໂລກຕ່າງກໍມີໂອກາດ ແລະ ສິດໃນການໄດ້ຮັບການພັດທະນາຢ່າງເທົ່າທຽມກັນ. ໄລຍະພຽງ 3 ປີ, ຂໍ້ລິເລີ່ມດັ່ງກ່າວໄດ້ຮັບການສະໜັບສະໜູນຈາກປະຊາຄົມໂລກຢ່າງກວ້າງຂວາງ, ສະແດງອອກມີ 70 ກວ່າປະເທດ ແລະ ເຂົ້າຮ່ວມກຸ່ມເພື່ອນມິດແຫ່ງຂໍ້ລິເລີ່ມການພັດທະນາທົ່ວໂລກ, 40 ກວ່າປະເທດ, ເຂດແຄວ້ນ ແລະ ອົງການຈັດຕັ້ງສາກົນ ໄດ້ຮ່ວມກັນຊຸກຍູ້ການສ້າງເຄືອຂ່າຍສູນກາງສົ່ງເສີມການພັດທະນາທົ່ວໂລກ ເກືອບ 30 ປະເທດ ແລະ ອົງການຈັດຕັ້ງສາກົນ ໄດ້ລົງນາມໃນບົດບັນທຶກຄວາມເຂົ້າໃຈກ່ຽວກັບການເຂົ້າຮ່ວມມືກັບຈີນ, ຊຸກຍູ້ຂໍ້ລິເລີ່ມເຊື່ອມໂຍງເຊື່ອມຈອດຢ່າງເລິກເຊິ່ງກັບຍຸດທະສາດການພັດທະນາທີ່ສຳຄັນຂອງບັນດາປະເທດ ແລະ ພາກພື້ນທີ່ກ່ຽວຂ້ອງ. ເກືອບ 200 ໂຄງການຮ່ວມມືກັນໃນພາກປະຕິບັດຕົວຈິງ ຖືກຈັດເຂົ້າເປັນໂຄງການຂໍ້ລິເລີ່ມໃນການພັດທະນາທົ່ວໂລກ, ເຊິ່ງກວມເອົາ 60 ກວ່າປະເທດທີ່ກຳລັງພັດທະນາ. ຈີນບໍ່ໄດ້ເປັນພຽງຜູ້ສະເໜີຂໍ້ລິເລີ່ມວ່າດ້ວຍການພັດທະນາທົ່ວໂລກເທົ່ານັ້ນ, ແຕ່ຫາກຍັງຄົງເປັນຜູ້ນຳພາຈັດຕັ້ງປະຕິບັດຕົວຈິງ. ການກໍ່ຕັ້ງກຸ່ມເພື່ອນມິດແຫ່ງຂໍ້ລິເລີ່ມການພັດທະນາທົ່ວໂລກ ຖືເປັນມາດຕະການສຳຄັນໃນການຂັບເຄື່ອນໃຫ້ມີການຈັດຕັ້ງປະຕິບັດວຽກງານຕາມຂໍ້ລິເລີ່ມດັ່ງກ່າວ, ເຊິ່ງໄດ້ຮັບການຈັດຕັ້ງປະຕິບັດຢ່າງຕໍ່ເນື່ອງ, ໂດຍສຸມໃສ່ການພັດທະນາຫຼາຍຂົງເຂດ ເຊັ່ນ ການຫຼຸດຜ່ອນຄວາມທຸກຍາກ, ຄວາມໝັ້ນຄົງທາງດ້ານອາຫານ, ການຈັດສັນທຶນຮອນເພື່ອການພັດທະນາ, ການປ່ຽນແປງຂອງດິນຟ້າອາກາດ ແລະ ການພັດທະນາສີຂຽວ ແລະ ອື່ນໆ, ເຊິ່ງໄດ້ສ້າງປະໂຫຍດທີ່ເປັນຮູບປະທຳໃຫ້ແກ່ທຸກປະເທດ ເຊັ່ນ ໃນປີ 2021 ຈີນໄດ້ສ້າງດາວທຽມວິທະຍາສາດດວງທຳອິດຂອງໂລກ ເພື່ອຮັບຮອງສະພາວະເພື່ອການພັດທະນາແບບຍືນຍົງຂອງສະຫະປະຊາຊາດ ປີ 2030 ແລະ ໄດ້ເປີດໃຫ້ບໍລິການຂໍ້ມູນແກ່ທົ່ວໂລກໃນເດືອນກັນຍາ ປີ 2022. ພ້ອມນີ້ ໃນປີດຽວກັນນີ້, ພາກເອກະຊົນຂອງຈີນ ແລະ ຕ່າງປະເທດ 32 ອົງການ ໄດ້ເຂົ້າຮ່ວມຈັດຕັ້ງເຄືອຂ່າຍຮ່ວມມືພາກເອກະຊົນ ເພື່ອຫຼຸດຜ່ອນຄວາມທຸກຍາກລະຫວ່າງປະເທດ. ໃນເດືອນເມສາ 2022 ໄດ້ສ້າງຕັ້ງສູນການຮ່ວມມືຈີນ ປະເທດໝູ່ເກາະປາຊີຟິກ ເພື່ອຮັບມືກັບການປ່ຽນແປງຂອງສະພາບດິນຟ້າອາກາດ. ນອກຈາກນີ້, ມີຫຼາຍໂຄງການເກີດຂຶ້ນ ເຊັ່ນ ການຈັດຕັ້ງກອງທຶນເພື່ອການພັດທະນາຂອງໂລກ ແລະ ການຮ່ວມມືໃຕ້ໆ South-South Cooperation ທີ່ຈີນໃຫ້ການຮ່ວມມືປະເທດຕ່າງໆ ເຊັ່ນ ອັຟການິສຖານ, ເຄນຍາ, ຕັງຊານີ, ອີຣັກ, ການຮ່ວມມືລະຫວ່າງຈີນກັບອົງການອາຫານ ແລະ ການກະເສດແຫ່ງສະຫະປະຊາຊາດ ຫຼື FAO. ນອກຈາກນີ້ຍັງມີການຮ່ວມມືລະຫວ່າງຈີນ ແລະ ອາຊຽນ, ອາຊີກາງ, ອາຟຣິກາ, ອາເມລິກາລາຕິນ ແລະ ອື່ນໆຢ່າງຫຼວງຫຼາຍ. ຂໍ້ລິເລີ່ມວ່າດ້ວຍການພັດທະນາທົ່ວໂລກ ໄດ້ຜ່ານການຈັດຕັ້ງການພັດທະນາໃໝ່ຂອງຈີນ ເພື່ອສ້າງໂອກາດໃໝ່ໃຫ້ກັບປະເທດທີ່ກຳລັງພັດທະນາໃນທົ່ວໂລກ. ໃນນີ້ລວມທັງປະເທດໃນອາຊີຕາເວັນອອກສຽງໃຕ້ ຫຼື ອາຊຽນ. ບົນເສັ້ນທາງການພັດທະນາ, ປະເທດໃດກໍບໍ່ໃຫ້ຕົກຫຼົ່ນ ແລະ ຄົນໃດກໍບໍ່ໃຫ້ປະຖິ້ມ, ເຊິ່ງແມ່ນເປົ້າໝາຍສຳຄັນຂອງຂໍ້ລິເລີ່ມນີ້. ສຳລັບ ສປປ ລາວ, ໜຶ່ງໃນສະມາຊິກອາຊຽນ ແລະ ເປັນຄູ່ຮ່ວມຊະຕາກຳກັບຈີນ, ແມ່ນໄດ້ຮັບຜົນປະໂຫຍດຢ່າງທາງກົງ ແລະ ທາງອ້ອມຢ່າງຫຼວງຫຼາຍຈາກນະໂຍບາຍເປີດປະຕູສູ່ພາຍນອກ ແລະ ບັນດາຂໍ້ລິເລີ່ມຂອງຈີນ. ໃນນີ້ ຜົນເດັ່ນທີ່ສຸດແມ່ນຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ ທີ່ມີເສັ້ນທາງລົດໄຟຄວາມໄວສູງລາວ-ຈີນ ເປັນຕົວຂັບເຄື່ອນສຳຄັນ ແລະ ເຮັດໃຫ້ວຽກງານຂົນສົ່ງຂອງລາວກ້າວເຂົ້າສູ່ອຸດສາຫະກຳການຂົນສົ່ງທີ່ທັນສະໄໝແບບກ້າວກະໂດດ ແບບບໍ່ເຄີຍມີມາກ່ອນ ແລະ ປະກອບສ່ວນເຮັດໃຫ້ແຜນຍຸດທະສາດໃນການຫັນປ່ຽນສະຖານະພາບປະເທດທີ່ບໍ່ມີຊາຍແດນຕິດຈອດກັບທະເລ ໃຫ້ກາຍເປັນປະເທດທີ່ເຊື່ອມໂຍງ, ເຊື່ອມຈອດກັບປະເທດໃກ້ຄຽງ ແລະ ພາກພື້ນຂອງລາວ ປາກົດຜົນເປັນຈິງໃນປັດຈຸບັນ. ການຂົນສົ່ງສິນຄ້າຂ້າມຊາດຕາມເສັ້ນທາງລົດໄຟລາວ-ຈີນ ໄດ້ກວມເອົາ 12 ປະເທດທີ່ເຂົ້າຮ່ວມການຮ່ວມກັນສ້າງໜຶ່ງແລວໜຶ່ງເສັ້ນທາງ, ເຊິ່ງລວມທັງລາວ, ໄທ, ຫວຽດນາມ, ມຽນມາ ແລະ ປະເທດອື່ນໆ ກໍຄື 31 ແຂວງເຂດປົກຄອງຕົນເອງ ແລະ ກຳແພງນະຄອນຂອງຈີນ. ເຊິ່ງສາມາດເວົ້າໄດ້ວ່າ ນອກຈາກລາວ ແລະ ຈີນແລ້ວ, ປະເທດໃນອາຊຽນ ແລະ ພາກພື້ນ ກໍໄດ້ຮັບຜົນປະໂຫຍດຈາກເສັ້ນທາງລົດໄຟດັ່ງກ່າວ ນັບມື້ນັບເພີ່ມຂຶ້ນເຊັ່ນດຽວກັນ. ສຳລັບຂໍ້ລິເລີ່ມວ່າດ້ວຍການພັດທະນາທົ່ວໂລກ ໃນຖານະທີ່ເປັນໂຄງການທຳອິດຂອງຂໍ້ລິເລີ່ມດັ່ງກ່າວ ທີ່ໄດ້ຮັບການຈັດຕັ້ງປະຕິບັດຢູ່ລາວ ໃນເດືອນພະຈິກປີ 2022 ຈີນໄດ້ຊ່ວຍເຫຼືອອົງການ FAO ແລະ ໂຄງການອາຫານທ່ຽງໃນໂຮງຮຽນ ດ້ວຍເຂົ້າສານໃຫ້ກະຊວງສຶກສາທິການ ແລະ ກິລາຂອງລາວ 930 ໂຕນ ແລະ ປາກະປ໋ອງ 120 ໂຕນ ເພື່ອສະໜອງອາຫານໃຫ້ນັກຮຽນຫຼາຍກວ່າ 130,000 ຄົນ ໃນໂຮງຮຽນປະຖົມ 1,400 ກວ່າແຫ່ງ ຢູ່ເຂດຫ່າງໄກສອກຫຼີກ ແປດແຂວງຂອງລາວ. ພ້ອມນີ້ໄດ້ຍົກລະດັບຊີວິດການເປັນຢູ່ຂອງປະຊາຊົນທີ່ໄດ້ຮັບການຍົກຍ້າຍ, ຍັບຍ້າຍອອກຈາກເຂດກໍ່ສ້າງເສັ້ນທາງລົດໄຟລາວ-ຈີນ ຈຳນວນສີ່ບ້ານ ພາຍໃນສີ່ເມືອງຂອງສາມແຂວງພາກເໜືອຂອງລາວ ທັງໝົດ 349 ຄອບຄົວ, ພົນລະເມືອງ 1,875 ຄົນ ດີຂຶ້ນຢ່າງຕໍ່ເນື່ອງ ດ້ວຍການຕອບສະໜອງທີ່ຢູ່ອາໄສ, ສ້າງໂຮງຮຽນ, ສຸກສາລາ, ຫ້ອງນ້ຳສາທາລະນະ ແລະ ສິ່ງກໍ່ສ້າງພື້ນຖານໂຄງລ່າງອື່ນໆຢ່າງຄົບຊຸດ. ພ້ອມນີ້ ວິທະຍາໄລເຕັກນິກວິຊາຊີບການລົດໄຟແຫ່ງທຳອິດຂອງລາວ ທີ່ຈີນໃຫ້ການຊ່ວຍເຫຼືອ ໄດ້ເປີດການຮຽນການສອນໄດ້ 2 ປີແລ້ວ. ນອກຈາກນີ້ ຈີນໄດ້ດຳເນີນຫຼາຍໂຄງການຢູ່ລາວ ເຊັ່ນວ່າ ໂຄງການທົດລອງການຫຼຸດຜ່ອນຄວາມທຸກຍາກອາຊີຕາເວັນອອກ, ການສ້າງອຸປະກອນເຄື່ອງໃຊ້ເພື່ອຊ່ວຍຫຼຸດຜ່ອນຄວາມທຸກຍາກຢູ່ຊົນນະບົດຂອງລາວ, ສົ່ງເສີມການພັດທະນາອຸດສາຫະກຳທີ່ມີເອກະລັກທ້ອງຖິ່ນ ເຊັ່ນ ການປູກຝັງ, ລ້ຽງສັດ, ຫັດຖະກຳແບບດັ້ງເດີມ, ການທ່ອງທ່ຽວ ແລະ ອື່ນໆ ທີ່ເນັ້ນໃສ່ປັບປຸງຊີວິດການເປັນຢູ່ຂອງປະຊາຊົນ ແລະ ປະສິດທິຜົນທາງດ້ານເສດຖະກິດ, ການປັບປຸງສະພາບແວດລ້ອມທາງດ້ານການດຳລົງຊີວິດຂອງທ້ອງຖິ່ນນັ້ນ. ຍັງໄດ້ເປີດກວ້າງການສ້າງແຫຼ່ງລາຍຮັບປະຊາຊົນທ້ອງຖິ່ນຕື່ມອີກ, ເຊິ່ງເປັນການສ່ອງແສງໃຫ້ເຫັນເຖິງຂໍ້ລິເລີ່ມວ່າດ້ວຍການພັດທະນາທົ່ວໂລກ ທີ່ໄດ້ນຳເອົາຜົນປະໂຫຍດມາໃຫ້ແກ່ປະຊາຊົນ ແລະ ຍົກສູງຄວາມຮູ້ຂອງປະຊາຊົນທີ່ໄດ້ຮັບຜົນປະໂຫຍດຂອງປະຊາຊົນ. ສ່ວນໃນຕໍ່ໜ້າ, ຈີນ ຈະຮ່ວມກັບປະຊາຄົມໂລກ ໃນນັ້ນລວມທັງປະເທດລາວ ລົງເລິກການຮ່ວມມືພາຍໃຕ້ຂໍ້ລິເລີ່ມວ່າດ້ວຍການພັດທະນາທົ່ວໂລກ, ສືບຕໍ່ແບ່ງປັນໂອກາດທີ່ໄດ້ຈາກການພັດທະນາຄວາມທັນສະໄໝແບບຈີນ, ເລັ່ງລັດຈັດຕັ້ງປະຕິບັດວາລະການພັດທະນາແບບຍືນຍົງຄົບຮອບຮອດປີ 2030 ຂອງອົງການສະຫະປະຊາຊາດ ເພື່ອຊຸກຍູ້ການພັດທະນາໄປພ້ອມໆກັນ. ລາວ ແລະ ຈີນ ແມ່ນສອງປະເທດເພື່ອນມິດຍຸດທະສາດທີ່ມີມູນເຊື້ອສາຍພົວພັນມິດຕະພາບອັນແໜ້ນແກ່ນມາຕັ້ງແຕ່ຍາວນານ ແລະ ໄດ້ຮັບການຍົກລະດັບກາຍເປັນຄູ່ຮ່ວມຍຸດທະສາດຮອບດ້ານ ໝັ້ນຄົງຍາວນານຕາມທິດສີ່ດີ ແລະ ເປັນຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ປັດຈຸບັນ. ການລົງທຶນຂອງຈີນຢູ່ລາວຈັດຢູ່ໃນອັນດັບໜຶ່ງ ແລະ ຈີນເປັນຄູ່ຄ້າທີ່ໃຫຍ່ອັນດັບສອງຂອງລາວ. ລົດໄຟລາວ-ຈີນກໍເປັນແມ່ແຮງຂັບເຄື່ອນເສດຖະກິດທີ່ສຳຄັນຂອງປະເທດ. ສອງຝ່າຍຮ່ວມຈັດຕັ້ງຜັນຂະຫຍາຍແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ສະບັບໃໝ່. ໃນແຜນແມ່ບົດດັ່ງກ່າວ ໄດ້ກຳນົດທິດທາງຄູ່ຮ່ວມກັນໄລຍະ 5 ປີ ນັບແຕ່ປີ 2024 ເຖິງປີ 2028 ເຊິ່ງກວມເອົາຫ້າຂົງເຂດໃຫຍ່ຢ່າງລະອຽດ. ພ້ອມນີ້ ສອງຝ່າຍຍິນດີຮ່ວມມືກັນເພື່ອຈັດຕັ້ງປະຕິບັດສາມຂໍ້ລິເລີ່ມໃຫຍ່ທົ່ວໂລກຂອງຈີນ, ເຊິ່ງໃນນັ້ນລວມມີຂໍ້ລິເລີ່ມວ່າດ້ວຍການພັດທະນາທົ່ວໂລກຮ່ວມຢູ່ນຳດ້ວຍ. ດັ່ງນັ້ນ, ສາມາດເວົ້າໄດ້ວ່າ ຂໍ້ລິເລີ່ມການພັດທະນາທົ່ວໂລກແມ່ນມີຄວາມສຳຄັນ ແລະ ປະກອບສ່ວນຊ່ວຍຂັບເຄື່ອນການພັດທະນາເສດຖະກິດສັງຄົມ, ທັງສ້າງໂອກາດໃໝ່ໃຫຍ່ຫຼວງກວ່າເກົ່າໃຫ້ແກ່ການພັດທະນາໃນປະເທດລາວ, ລວມເຖິງບັນດາປະເທດທີ່ກຳລັງພັດທະນາໃນໂລກທີ່ເຂົ້າຮ່ວມຂໍ້ລິເລີ່ມດັ່ງກ່າວ. ເຊິ່ງສະທ້ອນໃຫ້ເຫັນເຖິງໝາກຜົນການຄົ້ນຄວ້າວິໄຈຄວາມຄິດທີ່ເປັນລະບົບຈາກທິດສະດີ ແລະ ພຶດຕິກຳທີ່ສອດຄ່ອງກັບຄວາມເປັນຈິງ ແລະ ຖືກກັບເວລາທີ່ທົ່ວໂລກຮຽກຮ້ອງຕ້ອງການເພື່ອແກ້ໄຂບັນຫາຮ່ວມກັນ, ທັງສອດຄ່ອງກັບວາລະການພັດທະນາແບບຍືນຍົງຮອດປີ 2030 ຂອງອົງການສະຫະປະຊາຊາດ. ຂໍ້ລິເລີ່ມດັ່ງກ່າວໄດ້ກາຍເປັນຜະລິດຕະພັນສາທາລະນະ ແລະ ກາຍເປັນເວທີຮ່ວມມືອັນສຳຄັນທີ່ຈີນມອບໃຫ້ແກ່ປະຊາຄົມໂລກ, ເພາະທຸກໆປະເທດທີ່ມີສິດທີ່ຈະພັດທະນາ ແລະ ກະທຸກຄົນມີຄວາມປາດຖະໜາທີ່ຈະພັດທະນາບົນເສັ້ນທາງ ບໍ່ປ່ອຍປະປະເທດໃດໜຶ່ງ ຫຼື ບຸກຄົນໃດໄວ້ທາງຫຼັງ. ເຊິ່ງຈີນຍິນດີແບ່ງປັນໂອກາດໃນການພັດທະນາໃຫ້ທຸກປະເທດ ເພື່ອການພັດທະນາຈະເລີນຮຸ່ງເຮືອງຮ່ວມກັນ ແລະ ມີຄວາມສີວິໄລຮ່ວມກັນ, ອະນາຄົດທີ່ດີຮ່ວມກັນຂອງມວນມະນຸດໃນໂລກ. ໂດຍ ບຸນຕຽງ ຈັນທະວົງ.